ຕອນນີ້ເຮົາກຳລັງຍ່າງເນາະ. ຕອນນີ້ກະເວລາ 5 ໂມງ ລວມທັງໝົດນີ້ສອງຕໍ່. ເຮົາເອົາກະດູກຂ້າງນີ້ມາ. ປາ ຂອງກິນ ຫອມຄັກ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະຍັງຢູ່ໃນປ່າຄືເກົ່າເນາະ ແລະ ວັນນີ້ເຮົາກະໄດ້ຍ້າຍທີ່ພັກໄປຕັ້ງບ່ອນໃໝ່ ເພາະວ່າເຮົາຊິນອນຄືນນີ້ກະເປັນຄືນສຸດທ້າຍແລ້ວ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ຕອນນີ້ເຮົາກຳລັງຍ່າງເນາະ ຕອນນີ້ເຮົາຍ່າງກະໃກ້ຊິຮອດບ່ອນເຮົາພັກໃໝ່ ບ່ອນເຮົາຈະພັກ ຫຼືວ່າບ່ອນທີ່ເຮົາຈະສ້າງທີ່ພັກໃໝ່ ກະຄືບໍລິເວນປ່າແປກນີ້ແຫຼະ. ເຮົາຈະມານອນຕໍ່ຄືນສຸດທ້າຍນີ້. ຕອນນີ້ກະໃກ້ແລ້ວນີ້ ອັນນີ້ແຫຼະບໍລິເວນທີ່ເຮົາຈະພັກຜ່ອນ ຫຼືວ່າຈະສ້າງທີ່ພັກໃໝ່ ຫຼັງຈາກເຮົາຍ້າຍແຕ່ບ່ອນເກົ່າ ຍ້າຍໄປຢູ່ບ່ອນໃໝ່ ແລ້ວກະເປັນຄືນສຸດທ້າຍ. ທີມງານເຮົາກະມາຍັງບໍ່ທັນເບິດ. ເຮົາຈະຖາງບໍລິເວນທີ່ເຮົາຈະນອນ. ແຕ່ຫ້ວຍທີ່ເຮົານອນນີ້ກະບໍ່ໄກໄປຫາປ່າແປກນີ້. ສຳລັບຕອນທ່ຽງນີ້ແມ່ນເຮົາຈະບໍ່ໄດ້ຖ່າຍ ເພາະວ່າຕອນທ່ຽງວັນນີ້ເຮົາຈະບໍ່ໄດ້ເຮັດຫຍັງ. ແຖວນີ້ນີ້ອອກລ່າກະບໍ່ໄດ້ ເພາະວ່າບໍ່ມີສັດ. ມີແຕ່ກາງຄືນເຮົາອອກຫາເຍືອງຕາມຫ້ວຍ ຫ້ວຍນ້ອຍ. ມີແຕ່ບັດຕອນຄ່ຳຈັກໜ້ອຍຈຶ່ງອອກຫາກິນ ກະໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ແລະ ຄືນນີ້ກະເປັນຄືນສຸດທ້າຍທີ່ເຮົາໄດ້ຍ້າຍມານອນບ່ອນໃໝ່ອີກ. ບ່ອນເກົ່າເຮົານອນແລ້ວສອງຄືນ. ຕອນນີ້ກະເວລາ 5 ໂມງແລ້ວພີ່ນ້ອງເອີຍ. ຝົນຕົກ ມັນບໍ່ເຊົາຕົກ ເຮົາອອກຫາກິນບໍ່ໄດ້ ແຕ່ວ່າກະມີຢູ່ສອງສາມຄົນອອກໄປຫາຍິງ ແຕ່ວ່າຍິງກະບໍ່ໄດ້ສັດດອກແບບນີ້ ຝົນຕະຫຼອດ. ຊີ້ນໂຕມື້ວານ ຊີ້ນແມ່ນຢູ່ນີ້ ລວມທັງໝົດນີ້ສອງຕໍ່. ທີມງານເຮົາກະບາງຄົນກະນອນຫຼິ້ນໂທລະສັບ. ສຳລັບຕອນແລງວັນນີ້ ຂ້ອຍກະບໍ່ໄດ້ອອກໄປຫາລ່າສັດ ເພາະວ່າຝົນຕົກແຮງ ສົງໄສບໍ່ໄດ້ສັດແຫຼະ. ຄືນສຸດທ້າຍນີ້ບໍ່ໄດ້ອອກຫາເຫຍື່ອ ຝົນຕົກນີ້ບໍ່ຢຸດເລີຍ ເຄື່ອງປຽກເບິດນີ້ ເຮົາກະເລີຍໄດ້ພັກ ບໍ່ໄດ້ອອກຫາຍິງ. ຝົນຕະຫຼອດ ຍັງບໍ່ເຊົາຕົກອີກ. ຕອນເຊົ້າມື້ອື່ນມີແຕ່ກຽມເຄື່ອງເມືອເລີຍ. ເຮົານອນຄືນນີ້ກະບໍ່ໄດ້ຫຍັງ ເພາະວ່າຝົນຕະຫຼອດ. ໃນຖົງຢາງນີ້ແມ່ນເຂົ້າທີ່ເຮົາຫຸງໄວ້ແລ້ວ. ນີ້ ເຄື່ອງນີ້ປຽກເບິດ. ນີ້ ຊີ້ນເໝັ້ນນີ້ເຮົາຍັດໄວ້ໃສ່ຖົງຮຽບຮ້ອຍ. ເຮົາເອົາຊີ້ນນີ້ຊິມາເຮັດຂອງກິນ ເພາະວ່າຄືນນີ້ເຮົາກໍບໍ່ໄດ້ອອກລ່າ ຈຳເປັນຕ້ອງໄດ້ເອົາ. ນີ້ແຫຼະເຊຟ ເຊຟຂອງເຮົາ. ນີ້ເຊຟ ເຊຟຂອງແທ້ ຄື ເຮົາເອົາກະດູກຂ້າງນີ້ມາເຮັດຂອງກິນ ເພາະວ່າເຮົາແບ່ງກະຍາກ. ໜັງນີ້ເອົາເມືອບ້ານ. ພໍແລ້ວ ກິນຫຼາຍບໍ່ດີເດ້. ປາຄືເກົ່າ ປາ ພີ່ນ້ອງ ໂອ້ ກະດູກສັນຫຼັງ ເຄິ່ງໜຶ່ງອ່ອນ ເຄິ່ງໜຶ່ງແຂງ ແຂງແລ້ວ ຕັດຕອນນ້ອຍໆ ຈັກໜ້ອຍນີ້ເຂົາຍົກເບິດໄວເດ້ ຍາກກັນກິນ. ສູດນີ້ເຂົາເຈົ້າຮຽກເຕົາຫວານເດີ ກັບແມ່ຕາຍເລີຍ ເອົາ ຕາຍຈັບ. ບໍ່ເລີຍຂາຍເດີເດີ. ຊີ້ນສົດໆ ນີ້ ອັນນີ້ຈະແມ່ນຫົວນະ ນີ້ ສະໝອງຢູ່ໃນກະຍັງເຕັມຢູ່. ພໍດີເຕັມຖ້ວຍເລີຍ. ຍັງອີກກະດູກ ກະດູກສັນຫຼັງ. ເປັນກະໄລວ່າຊິ ເຄື່ອງປຸງນີ້ເຮົາໃສ່ລຽບຮ້ອຍ ຖ້າແຕ່ນ້ຳຟົດຈັກໜ້ອຍຈຶ່ງໃສ່ຊີ້ນ. ບາດເນາະ. ເຕັມໝໍ້ເລີຍ. ຄືນສຸດທ້າຍນີ້ເຮົາເຮັດກິນນີ້ຄ່ອນຂ້າງຫຼາຍຂອງກິນເຮົາ ລະຫວ່າງສອງ ເພາະວ່າມື້ອື່ນກະຊິໄດ້ເມືອແລ້ວ ກະເລີຍຈັດໜັກຈັດເຕັມຊະ. ໃສ່ແບບບໍ່ໄປນອນ ລະນະເຕັມໂຮງບານ ປາ ຂອງກິນ ຫອມຄັກພີ່ນ້ອງເອີຍ. ໂອ້ ຄົບຂະໜາດ ໜ້າກິນຈັງເລີຍ. ໂຕນີ້ແມ່ນເຮົາແບ່ງໄວ້ ແບບຄົນບໍ່ກິນເຜັດນີ້ ເຮົາແບ່ງໄວ້ຕ່າງຫາກ. ສ່ວນຄົນທີ່ມັກກິນເຜັດກະຍັງຢູ່ໃນໝໍ້ຫັ້ນ ມີແຕ່ໃຫ້ເຂົາປົງເລີຍ. ປົງເລີຍ. ນີ້ ໂອ້ຍ ຈັບດູ ເຮົາລົງມືກິນເຂົ້າເລີຍ. ມາ ມາ ທຸກຄົນ ມາກິນເຂົ້ານຳກັນ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກະກຽມຈັດບ່ອນນອນເລີຍນີ້ ເພາະວ່າຝົນຕົກ. ທີມງານເຮົາກະນອນລຽບຮ້ອຍນະ ເພາະວ່າບໍ່ໄດ້ອອກຫາກິນໃນຄືນສຸດທ້າຍ ຍ້ອນວ່າຝົນຕົກ. ທີມງານຂອງເຮົາ ເຮົາກະກຽມນອນເລີຍ ເພາະວ່າຕອນນີ້ກະເວລາ 9 ໂມງປາຍແລ້ວ. ອັນນີ້ກໍຄືຕອນເຊົ້າມື້ໃໝ່ເນາະ ເຮົາກຽມເຄື່ອງກັບບ້ານເລີຍ ເພາະວ່າຝົນຕົກ ເຮົາອອກຫາຍິງກະຍາກ ມີແຕ່ເຮົາຊິກຽມເຄື່ອງເມືອບ້ານເລີຍ. ທີມງານເຮົາ.